ເຈົ້າເນາະ ສະບາຍດີນ້ອງນັກຮຽນຊັ້ນ ປ.4 ໝົດທຸກນ້ອງເນາະ, ບໍ່ວ່າຈະເປັນຫ້ອງ ປ.4/1 ແລະ ຫ້ອງ ປ.4/2. ມາພົບກັບນາຍຄູບຸນໄຊໃນມື້ນີ້ເນາະ, ນາຍຄູຈະມາສອນກ່ຽວກັບວິຊາພາສາລາວ. ເຊິ່ງຫົວບົດທີ່ວ່ານາຍຄູຈະສອນໃນມື້ນີ້ກໍຈະເປັນກ່ຽວກັບບົດພັນລະນາ, ເຊິ່ງວ່ານ້ອງນັກຮຽນໄດ້ຮຽນຜ່ານມາແລ້ວເນາະ ໃນບົດທີ 1 ກັບບົດທີ 2, ແຕ່ວ່າມື້ນີ້ນາຍຄູຈະມາສອນທວນຄືນໃຫ້ອີກເທື່ອໜຶ່ງ. ເຊິ່ງຫົວຂໍ້ທີ່ເຮົາຈະໄດ້ຮຽນນຳກັນໃນມື້ນີ້ຈະມີຢູ່ສາມຫົວຂໍ້ນຳກັນ. ຂໍ້ທີ 1 ຈະແມ່ນຄວາມໝາຍບົດພັນລະນາ. ແມ່ນເນາະ ເຮົາຈະຮຽນກ່ຽວກັບບົດພັນລະນາ ເຮົາຕ້ອງຮຽນຮູ້ຫຼັກໆເລີຍ ອັນທີ 1 ກໍຄືຕ້ອງຮູ້ຄວາມໝາຍຂອງບົດພັນລະນາສາກ່ອນ ແລ້ວເຮົາຈຶ່ງຈະສາມາດເຂົ້າໃຈກ່ຽວກັບບົດພັນລະນາ. ແລະ ອັນທີ 2 ກໍຄືຕົວຢ່າງຂອງບົດພັນລະນາ. ຖ້າວ່າເຮົາໄດ້ຮຽນຮູ້ກ່ຽວກັບຕົວຢ່າງແລ້ວ ເຮົາຈະໄດ້ເຂົ້າໃຈເນາະ ກ່ຽວກັບຄວາມໝາຍຂອງບົດພັນລະນາ ວ່າ ໂອ້ ບົດພັນລະນານີ້ເພິ່ນເວົ້າເຖິງຫຍັງແດ່. ແລ້ວກະຂໍ້ທີ 3 ຈະແມ່ນກ່ຽວກັບໂຄງຮ່າງບົດພັນລະນາເນາະ. ການຮຽນກ່ຽວກັບໂຄງຮ່າງນີ້ຈະສາມາດເຮັດໃຫ້ເຮົາເຂົ້າໃຈ ແລະ ສາມາດຂຽນບົດພັນລະນາໄດ້. ຊັ້ນຕໍ່ໄປເນາະ ເພື່ອບໍ່ໃຫ້ເປັນການເສຍເວລາ ເຮົາໄປເຂົ້າສູ່ຂໍ້ທີ 1 ນຳກັນເລີຍ. ເຈົ້າເນາະ ສຳລັບຂໍ້ທີ 1 ນີ້ຈະແມ່ນເວົ້າກ່ຽວກັບຄວາມໝາຍບົດພັນລະນາ. ເຊິ່ງວ່ານ້ອງນັກຮຽນຫຼາຍນ້ອງກໍອາດຈະເຂົ້າໃຈແລ້ວ, ແຕ່ວ່າມີບາງນ້ອງບໍ່ທັນເຂົ້າໃຈ ກໍຮຽນນຳກັນອີກເທື່ອໜຶ່ງ. ຄວາມໝາຍຂອງບົດພັນລະນາ ເຮົາມາເບິ່ງນຳກັນເນາະ. ບົດພັນລະນາແມ່ນບົດທີ່ເວົ້າກ່ຽວກັບບາງສິ່ງ ຫຼື ບາງຄົນ ໂດຍນຳໃຊ້ຂໍ້ມູນຈິງ. ມັນຈະເລີ່ມຈາກການເປີດຫົວເລື່ອງ, ຫຼັງຈາກນັ້ນພັນລະນາກ່ຽວກັບລັກສະນະຕ່າງໆຂອງຫົວຂໍ້ນັ້ນຢ່າງເປັນລະບົບ. ອັນນີ້ຄືຄວາມໝາຍຂອງບົດພັນລະນາ. ເຂົາເຈົ້າເວົ້າວ່າ ເວົ້າກ່ຽວກັບບາງຢ່າງ ຫຼື ບາງຄົນ. ເຊິ່ງວ່າໃນບົດພັນລະນານີ້ເນາະ ຄູຂໍອະທິບາຍຄືນອີກເທື່ອໜຶ່ງ, ມັນຈະມີທັງພັນລະນາຄົນ, ສັດ, ວັດຖຸສິ່ງຂອງ ແລ້ວກະພັນລະນາທິວທັດຕ່າງໆ ທຳມະຊາດເນາະ ກ່ຽວກັບຮູບພາບ. ແຕ່ວ່າຕົວຢ່າງໃນມື້ນີ້ເນາະ ນາຍຄູຈະຍົກກ່ຽວກັບການພັນລະນາກ່ຽວກັບວັດຖຸສິ່ງຂອງ. ເຈົ້າ ແລະ ນີ້ກໍຄືຄວາມໝາຍຂອງບົດພັນລະນາເນາະ, ໃຫ້ນ້ອງນັກຮຽນນີ້ອ່ານຄືນໃຫ້ເຂົ້າໃຈເນາະ. ຖ້າວ່າໂຕໃດຍັງບໍ່ທັນເຂົ້າໃຈ ກໍສາມາດ ເວລາກັບເຂົ້າມາໂຮງຮຽນເນາະ ສາມາດຖາມນາຍຄູໄດ້. ເຈົ້າ ຕໍ່ໄປເຮົາໄປເຂົ້າສູ່ຂໍ້ທີ 2 ນຳກັນເລີຍ. ເຈົ້າເນາະ ສຳລັບຂໍ້ທີ 2 ນີ້ ນາຍຄູຈະຍົກຕົວຢ່າງບົດພັນລະນາກ່ຽວກັບ ໃຫ້ນັກຮຽນສັງເກດເບິ່ງຮູບພາບນີ້ເນາະ ຈະເປັນຮູບໂມງ. ນາຍຄູຈະຍົກຕົວຢ່າງກ່ຽວກັບບົດພັນລະນາໂມງ ເຊິ່ງວ່ານ້ອງນັກຮຽນໄດ້ຮຽນຜ່ານມາແລ້ວແມ່ນບໍ່? ກ່ອນເຮົາຈະພັນລະນາໂມງໄດ້ເນາະ ອັນທີໜຶ່ງເລີຍ ເຮົາຕ້ອງສັງເກດເບິ່ງພາກສ່ວນຕ່າງໆຂອງໂມງວ່າມັນປະກອບມີຫຍັງແດ່ເນາະ ໃນຕົວນີ້. ເຊິ່ງວ່າເຮົາຈະປະກອບເຫັນນະ ນັກຮຽນສາມາດອ່ານຕາມຄຳສັບນີ້ໄດ້ເລີຍເນາະ ວ່າມັນປະກອບມີຫຍັງແດ່. ໃນນີ້ຈະມີທັງໜ້າປັດແມ່ນບໍ່? ໜ້າປັດແມ່ນຕົວໃດ ເຮົາກໍສັງເກດເບິ່ງ. ອາລູມິນຽມ ຕົວໃດແມ່ນອາລູມິນຽມເນາະ, ມີເຂັມ, ຕົວເລກ, ມີແກ້ວ, ມີເຫຼັກ ແລ້ວກໍມີຖ່ານ ຫຼື ແບັດເຕີຣີຂອງໂມງ. ໂມງແຕ່ລະຊະນິດມັນຈະມີລັກສະນະແຕກຕ່າງກັນໄປ, ແຕ່ຖ້າວ່າເຮົາພັນລະນາໂມງໜ່ວຍໃດເນາະ ເຮົາກໍສັງເກດເບິ່ງໂມງໜ່ວຍນັ້ນວ່າມັນມີສ່ວນປະກອບຫຍັງແດ່ ເຮົາຈຶ່ງສາມາດຈັດລຽງຂໍ້ມູນໃນການພັນລະນາຂອງເຮົາໄດ້. ແລະ ອັນນີ້ຄືການຂັ້ນຕອນໃນການສັງເກດເນາະ, ໃຫ້ນ້ອງນັກຮຽນສັງເກດເບິ່ງລັກສະນະແບບນີ້ໄປກ່ອນ. ແລ້ວບັດນີ້ເຮົາໄປເຂົ້າສູ່ບົດພັນລະນານຳກັນອີກເທື່ອໜຶ່ງເນາະ, ບົດພັນລະນາທີ່ວ່າເປັນຕົວຢ່າງ. ເຈົ້າ ແລະ ນີ້ຈະເປັນຕົວຢ່າງທີ່ວ່ານາຍຄູຈະຍົກຂຶ້ນມາໃຫ້ເບິ່ງເນາະ, ເຊິ່ງຫົວຂໍ້ຈະແມ່ນ ໂມງແຂວນຝາໃນຫ້ອງຮຽນຂອງຂ້ອຍ. ອັນນີ້ນ້ອງນັກຮຽນສາມາດໄປອ່ານຄືນຢູ່ໃນປຶ້ມຕຳລາໄດ້ເນາະ, ຢູ່ໃນບົດທີ 1 ຂໍ້ທີ 3 ໜ້າທີ 15 ນ້ອງນັກຮຽນສາມາດໄປອ່ານຄືນໄດ້. ແລະ ໂຕນີ້ເນາະ ຈະເປັນຂັ້ນຕອນເປີດຫົວເລື່ອງເນາະ, ນາຍຄູຈະໝາຍເປັນສີຟ້າໄວ້ ແລະ ສ່ວນວ່າເປັນສີຂຽວນີ້ ຈະເປັນຂັ້ນຕອນກ່ຽວກັບເນື້ອເລື່ອງ ໃຫ້ນ້ອງນັກຮຽນຕິດຕາມເບິ່ງເນາະ ແລະ ຕໍ່ໄປ ສີ່ບົວນີ້ຈະເປັນກ່ຽວກັບ ຂັ້ນຕອນສະຫຼຸບເລື່ອງເນາະ. ໂຕນີ້ນ້ອງນັກຮຽນກໍສາມາດໄປຕິດຕາມເບິ່ງເນາະ, ຕິດຕາມອ່ານເບິ່ງ. ແລະ ຕໍ່ໄປແມ່ນເຮົາຈະຮຽນກ່ຽວກັບໂຄງຮ່າງຂອງບົດພັນລະນາ. ຂໍ້ນີ້ສຳຄັນຫຼາຍເນາະ, ໃຫ້ນ້ອງຮຽນຕັ້ງໃຈຕິດຕາມເບິ່ງ. ເຈົ້າເນາະ, ສຳລັບໂຄງຮ່າງບົດພັນລະນານີ້ຈະມີຢູ່ນຳກັນສາມຂັ້ນຕອນເນາະ. ໜຶ່ງ ຈະແມ່ນເປີດຫົວເລື່ອງ, ສອງ ເນື້ອເລື່ອງ, ສາມ ສະຫຼຸບເລື່ອງ. ທຸກໂຄງຮ່າງຂອງບົດພັນລະນາເນາະ, ບໍ່ວ່າຈະເປັນບົດພັນລະນາຄົນ, ສັດ, ວັດຖຸສິ່ງຂອງ, ທິວທັດທຳມະຊາດ ຫຼືວ່າພາບເນາະ, ຈະມີຢູ່ສາມຂັ້ນຕອນນຳກັນເນາະ, ຈະມີເປີດຫົວເລື່ອງ, ເນື້ອເລື່ອງ ແລ້ວກໍສະຫຼຸບເລື່ອງ. ບາດນີ້ເຮົາມາເບິ່ງນຳກັນເນາະວ່າເປີດຫົວເລື່ອງເຂົາເຈົ້າຕ້ອງເວົ້າກ່ຽວກັບຫຍັງແດ່. ແຕ່ວ່າໂຄງຮ່າງໂຕນີ້ແມ່ນນາຍຄູຈະຍົກໂຄງຮ່າງກ່ຽວກັບບົດພັນລະນາວັດຖຸສິ່ງຂອງ. ເຮົາມາເບິ່ງພາກເປີດຫົວເລື່ອງນຳກັນ. ພາກເປີດຫົວເລື່ອງນີ້ ເຂົາເຈົ້າຈະຕັ້ງເປັນຄຳຖາມເນາະວ່າ ມັນແມ່ນຫຍັງ? ຢູ່ໃສ? ແລ້ວບາດນີ້ເຮົາມາເບິ່ງພາກເນື້ອເລື່ອງ. ເນື້ອເລື່ອງນີ້ຈະແມ່ນເຂົາເຈົ້າຈະອະທິບາຍກ່ຽວກັບລັກສະນະສະເພາະຂອງວັດຖຸ, ພິຈາລະນາດ້ານຕ່າງໆ ເຊັ່ນ ລັກສະນະຮູບຮ່າງມັນເປັນແນວໃດ? ມັນມາຈາກໃສ? ແລ້ວກໍໃຊ້ເພື່ອຈຸດປະສົງຫຍັງ? ອັນນີ້ເນາະ ເຂົາເຈົ້າຈະຕັ້ງເປັນລັກສະນະວ່າເປັນຄືຄຳຖາມເລີຍ. ແລ້ວບາດນີ້ສະຫຼຸບເລື່ອງ ເວົ້າຄວາມໝາຍຂອງວັດຖຸ ແລ້ວກໍອະທິບາຍວ່າເປັນຫຍັງມັນຈຶ່ງສຳຄັນເນາະ, ສຳຄັນຕໍ່ເຮົາບໍ່? ລັກສະນະຈະເປັນແບບນີ້ເນາະ. ບາດນີ້ເຮົາມາເບິ່ງຕົວຢ່າງນຳກັນອີກເທື່ອໜຶ່ງ. ໃນບົດນີ້ນາຍຄູຈະຍົກຕົວຢ່າງກ່ຽວກັບພາກເປີດຫົວເລື່ອງເນາະ ໃຫ້ນ້ອງນັກຮຽນເບິ່ງ. ເຈົ້າເນາະ, ສຳລັບຕົວຢ່າງທີ່ວ່ານາຍຄູຈະຍົກຂຶ້ນມາປຽບທຽບໃຫ້ນ້ອງນັກຮຽນເບິ່ງ, ນາຍຄູຈະຍົກສະເພາະແຕ່ພາກເປີດຫົວເລື່ອງຂຶ້ນມາໃຫ້ເບິ່ງເນາະ. ດັ່ງທີ່ເຮົາຮຽນໂຄງຮ່າງໃນເບື້ອງຕົ້ນເນາະ, ພາກເປີດຫົວເລື່ອງມັນຈະມີຖາມວ່າ ມັນແມ່ນຫຍັງ? ຢູ່ໃສ? ເຮົາສາມາດຕອບໄດ້ເນາະ, ເບິ່ງຕາມນີ້. ມັນແມ່ນຫຍັງເນາະ? ຢູ່ໃນຫ້ອງຮຽນມີໂມງແຂວນຝາ. ເຮົາສາມາດຕອບໄດ້ວ່າ ແມ່ນໂມງແຂວນຝາ, ເພາະວ່າໂມງກໍມີຫຼາຍຮູບແບບຕ່າງກັນແມ່ນບໍ່? ແລ້ວຂໍ້ທີສອງ ເວົ້າວ່າຢູ່ໃສ? ບາດນີ້ເຮົາສາມາດຊອກໄດ້ເນາະ. ມັນແຂວນຢູ່ຝາດ້ານຫຼັງຂອງຫ້ອງຮຽນ. ອາດຈະຕອບວ່າ ໂມງແຂວນຝາຢູ່ດ້ານຫຼັງຂອງຫ້ອງຮຽນ. ບາດນີ້ເຮົາມາເບິ່ງໂຕນີ້ເນາະ, ສາມາດສັງເກດຢູ່ໃນບົດພັນລະນາທີ່ວ່າເປັນຕົວຢ່າງເນາະ. ສາມາດ ທຸກຄົນອ່ານນຳກັນເດີ. ຢູ່ໃນຫ້ອງຮຽນຂອງຂ້ອຍມີໂມງໜ່ວຍໜຶ່ງ, ນາຍຄູໄດ້ແຂວນໂມງໜ່ວຍນີ້ໄວ້ຢູ່ຝາດ້ານຫຼັງຂອງຫ້ອງຮຽນ. ອັນນີ້ຄືເຂົາເຈົ້າພັນລະນາທີ່ວ່າສົມບູນແລ້ວເນາະ ໂຕນີ້. ແຕ່ວ່າກ່ອນເຮົາຈະພັນລະນາໄດ້ ເຮົາກໍຕ້ອງຕອບຄຳຖາມຢູ່ໃນໂຄງຮ່າງນີ້ໃຫ້ໄດ້ສາກ່ອນ. ຈາກນັ້ນເຮົາຈຶ່ງມາຈັດລຽງຄຳສັບໃຫ້ມັນມ່ວນ ແລ້ວກໍເຂົ້າໃຈເນາະ, ໃຫ້ຜູ້ອ່ານນີ້ສາມາດອ່ານແລ້ວເຂົ້າໃຈໄດ້. ເຈົ້າເນາະ, ສຳລັບບົດຮຽນໃນມື້ນີ້ ນາຍຄູໄດ້ສອນໄປກ່ຽວກັບ ບໍ່ວ່າຈະເປັນຄວາມໝາຍຂອງບົດພັນລະນາ, ຕົວຢ່າງ ແລ້ວກໍໂຄງຮ່າງ ແລະ ທ້າຍນີ້ເນາະ ນາຍຄູຈະມີວຽກບ້ານໃຫ້ເນາະ, ນາຍຄູຈະສົ່ງເປັນຄຳຖາມໃຫ້ ໃຫ້ນ້ອງນັກຮຽນຕິດຕາມເບິ່ງວິດີໂອທີ່ນາຍຄູໄດ້ສອນຜ່ານໄປ ແລ້ວກໍອ່ານເບິ່ງຄຳຖາມທີ່ວ່າເປັນວຽກບ້ານທີ່ວ່ານາຍຄູໄດ້ສົ່ງໃຫ້ນ້ອງນັກຮຽນເນາະ, ແລ້ວກໍສາມາດຕອບຄຳຖາມ ແລ້ວກໍຖ່າຍຮູບສົ່ງລົງກຸ່ມແດ່ເດີ ເພື່ອເປັນຄະແນນເສີມໃນເດືອນຕໍ່ໄປ. ເຈົ້າເນາະ, ບົດຮຽນໃນມື້ນີ້ກໍໝົດພຽງເທົ່ານີ້ເນາະ. ຂໍຂອບໃຈ.